ສະບາຍດີ, ພວກເຮົາແມ່ນນັກສຶກສາຄະນະວິທະຍາສາດສັງຄົມ ສາຂາການທ່ອງທ່ຽວປີ 1 ພາກປາຍ, ກຸ່ມ 8 ນາງ ວອນແສງ ເພັງວອນທໍ້, ທ້າວມົວ ໄຊມິງທໍ້, ທ້າວດົວວ່າງ ຄຳຊໍເລຍ. ມື້ນີ້ພວກເຮົາຈະມາແບ່ງປັນຄວາມຮູ້ໃນການປະຖົມພະຍາບານຂັ້ນພື້ນຖານໃນບົດທີ 11 ທ່າທີຄວນປະຕິບັດຕໍ່ໜ້າຄົນເຈັບທີ່ຫາຍໃຈບໍ່ອອກ. ການຫາຍໃຈບໍ່ອອກແມ່ນການຢຸດຫາຍໃຈດ້ວຍເຫດວ່າອົກຊີເຈນບໍ່ເຂົ້າໄປໃນປອດ. ເຮົາຈະມີຊີວິດຢູ່ບໍ່ໄດ້ຖ້າບໍ່ຫາຍໃຈ, ເພາະອະໄວຍະວະທຸກຢ່າງພາຍໃນຮ່າງກາຍຕ້ອງການອົກຊີເຈນ. ສາເຫດທີ່ພາໃຫ້ຫາຍໃຈບໍ່ອອກ. ໜຶ່ງ, ຫາຍໃຈເອົາອາກາດທີ່ບໍ່ມີອົກຊີເຈນພຽງພໍ ເຊັ່ນ ຄົນທີ່ຖືກຂັງຢູ່ໃນຫີບ ຫຼື ໃນຕູ້, ເດັກຖືກຂັງຢູ່ໃນຖົງປລາສຕິກ ແລະ ອື່ນໆ. ຫາຍໃຈເອົາອາກາດທີ່ມີພິດ ເຊັ່ນ ຄວັນໄຟ, ອາຍຖ່ານຫີນ, ຄວັນລົດ, ມີສິ່ງຂອງຕັນທາງຫາຍໃຈ ເຊັ່ນ ແກ່ນໝາກໄມ້, ນ້ຳເຂົ້າປອດໃຕ້ດິກນ້ຳ, ສິ່ງທີ່ຮາກອອກມາໃນຄົນທີ່ບໍ່ຮູ້ສະຕິໃນກໍລະນີໃສ່ຢາສະຫຼົບ, ສິ່ງທີ່ເອ້ຍອອກມາຂອງເດັກນ້ອຍເກີດໃໝ່, ລີ້ນຕົກຕັນຮູຄໍຂອງຄົນທີ່ບໍ່ຮູ້ສຶກຕົວ, ການຢຸດເຊົາເໜັງຕີງຂອງການຫາຍໃຈ ເຊັ່ນ ຊົກໄຟຟ້າ, ຟ້າຜ່າ, ພະຍາດ ເຊັ່ນ ບາດທະຍັກ, ເປ້ຍລ່ອຍ, ຢາເບື່ອບາງຊະນິດ ເຊັ່ນ ຢານອນຫຼັບ, ຢາລະງັບ, ພິດເບື່ອ ເຊັ່ນ ງູເຫົ່າ, ງູຈົງອາງ ແລະ ອື່ນໆ. ອາການສະແດງ ການຫາຍໃຈຢຸດ, ໜັງແລ້, ຈັບກຳມະຈອນຍາກ, ຄ້ອຍ, ຊ້າ, ບໍ່ຮູ້ສຶກຕົວ, ບໍ່ຮູ້ເມື່ອຄີງ. ການປິ່ນປົວ ໜຶ່ງ, ຕັດຕົ້ນເຫດທີ່ເກີດຂຶ້ນຖ້າເຮັດໄດ້. ສອງ, ກວດໃຫ້ຄັກແນ່ວ່າບໍ່ມີຫຍັງຕັນທາງຫາຍໃຈ. ສາມ, ເຮັດການຜາຍປອດໃນທັນໃດ, ທຸກວິນາທີເປັນໄລຍະ. ການຜາຍປອດແມ່ນການເຮັດໃຫ້ອາກາດເຂົ້າ ແລະ ອອກປອດ. ໃນເມື່ອການຫາຍໃຈທຳມະດາຢຸດ, ການຜາຍປອດຕ້ອງເຮັດຈົນກວ່າການຫາຍໃຈທຳມະດາຈະກັບຄືນມາ ຫຼື ຈົນກວ່າຜູ້ຊ່ຽວຊານບອກວ່າບໍ່ມີປະໂຫຍດແລ້ວ. ສີ່, ໃຫ້ຄວາມອົບອຸ່ນແກ່ຄົນເຈັບດ້ວຍຜ້າຫົ່ມ, ແກ້ເສື້ອທີ່ປຽກຊຸ່ມອອກ. ແລະ ການແບ່ງປັນຄວາມຮູ້ໃນການປະຖົມພະຍາບານໃນຫົວຂໍ້ ທ່າທີທີ່ຄວນປະຕິບັດຕໍ່ໜ້າຄົນເຈັບທີ່ຫາຍໃຈບໍ່ອອກ ຂອງກຸ່ມ 8 ໄດ້ໝົດພຽງເທົ່ານີ້. ຖ້າຜິດພາດປະການໃດ ຂໍໂທດຂໍອະໄພ, ຂໍຂອບໃຈ.